ພໍ່ຕູ້ຂັບລົດເຈີດຊ້າຍເຈີດຂວາ ເກືອບເກີດອຸບັດຕິເຫດຫຼາຍຄັ້ງ. ວັນທີ 16 ພຶດສະພາ 2026 ຜູ້ຂັບຂີ່ທີ່ພົບເຫັນ ແລະ ບັນທຶກວິດີໂອພໍ່ຕູ້ຂັບລົດສະກຸດເຕີໄຟຟ້າ ເຈີດຊ້າຍເຈີດຂວາ ເກືອບເກີດອຸບັດຕິເຫດຫຼາຍຄັ້ງ ຢູ່ເສັ້ນທາງຄຳສະຫວາດຫານາຄວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຄາດວ່າອາດເກີດຈາກອາການມຶນເມົາ ແລະ ໂຊກດີ ຂັບເຂົ້າຮ່ອມບ້ານໄດ້ຢ່າງປອດໄພ.